ະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ບ່າວກ້າກໍຄືເນາະ ມາຫາແມ່ເດ້. ມື້ນີ້ກໍຄືມາກິນເຂົ້ານຳແມ່ ມາຕັ້ງແຕ່ພຸ້ນແຫຼະ. ຂ້ອຍມາຕັ້ງແຕ່ວຽງເນາະ ມາແຕ່ວຽງຈັນ ແລ້ວກະຊິມາຫາແມ່ ມານອນນຳແມ່ຄືນໜຶ່ງ ແລ້ວກະຊິໄດ້ກັບເມືອວຽງອີກເທື່ອໜຶ່ງ. ກໍຄືມາມື້ນີ້ແມ່ຂ້ອຍເຮັດອາຫານໂປດ ກໍຄືລາບໝູພີ່ນ້ອງ ລາບໝູ ແລ້ວກະອັນຜັກອີ່ຫຍັງ ຜັກກາດ ແລ້ວກະຜັກກະໂດນ ຜັກຊີ ແລ້ວກະໝາກລິ້ນໄມ້ນີ້ ປ້າ ມີແຕ່ແນວແຊບໆ. ມາກິນນຳເຂົ້ານຳແມ່ເດ້ ບໍ່ໄດ້ກິນຫຼາຍມື້ແລ້ວ. ແຊບເລີຍພີ່ນ້ອງເອີຍ. ເຮົາກິນມື້ນີ້ກໍຄືແບບວ່າປອດສານພິດມາເລີຍເນາະ. ໝາກລິ້ນໄມ້ກໍ ໝາກລິ້ນໄມ້ປອດສານພິດ ຜັກກໍປອດສານພິດມາເລີຍ. ແຊບພີ່ນ້ອງເອີຍ ເຂົ້າໜຽວ ຜັກກະໂດນນີ້ຄັກແທ້. ພາດ ພາດເນາະ ຜັກກະໂດນເນາະ. ລາບໝູກັບຜັກຊີພີ່ນ້ອງ. ເຂົ້າມັນກໍບໍ່ທັນນີ້ແຫຼະ. ເຈົ້າໝູຫຍັງ? ມັນຢູ່ເລື່ອງກ່ອນ ລາບຂົ້ວກັບຂົ້ວພັນເນາະ. ເຄີຍມີຂົ້ວພັນບໍ່? ເບິ່ງພີ່ນ້ອງ ຂົ້ວພັນ ມີແຕ່ຂົ້ວປາເນາະ. ຂົ້ວປາມີບໍ່? ມີນະ ບັດນະທອງ ມີຕິ. ໝາກລິ້ນໄມ້ ແຊບໆ. ເຂົ້າ ໂອ້ຍ ຍັງມື້ເຊົ້າເອີ ມາແລ້ວ. ມາພີ່ນ້ອງກິນເຂົ້າ ມາທຸກຄົນກິນເຂົ້າພີ່ນ້ອງເອີຍ. ກິນເຂົ້າອາຫານແບບລາວໆເນາະ. ຊື້ຊ່ຳຕີນໄກ່ ຊື້ ເຂົ້າເຢັນແລ່ນທົ່ງ. ຄຸຍໝາກລິ້ນໄມ້ກັບອັນລາບໝູພີ່ນ້ອງ ລາບກໍລາບໝູລາດ ຜັກກໍຜັກກາດບ້ານນາເຮົາເລີຍ. ຜັກຊີພີ່ນ້ອງ ສົດໆ ຫາກະຫຼົກອອກມາຈາກສວນ ໃສ່ຝຸ່ນຂີ້ເປັດຂີ້ໄກ່ຂີ້ງົວ. ຫວານສອງ ຈະຫວານເດີ ແມ່ນໆ ສົມມຸດເຮົາເມືອເຈົ້າກໍຄິດຮອດ ມັນກໍຊິແມ່ນເວົ້າກາເອີຍ ເຮົາກໍໄດ້ອະນາຄົດບໍ່ ເດ້ ເຂີນ ແມ່ນເຂົາຄິດຮອດ. ມາກິນສີມືເພິ່ນ ນ້ຳນອນຄົມຄາບ ເລື່ອງຍັງວ່າຫາແຕ່ດອກໄມ້. ນອນ ຄົມຄາບ ແຊບພີ່ນ້ອງເອີຍ. ແມ່ສັ່ງສອນ ແມ່ບອກກ່ອນເລີຍ. ໄປແມ່ ຂໍປາກກະດິ. ຊົກຊອກເລີຍ ແມ່ນເລີຍຕິ ກະທົບ ບໍ່ຄົມໆ ຄົມເຂົາບໍ່ຄ່ອຍແຫຼມເນາະ. ບີບແກ້ກໍແມ່ນບໍ່ເຂົ້າ. ໄປແລ້ວ ເອົາໄປກິນ ກິນແລ້ວແຫຼະ. ໜ້າຂ້ອຍອີ່ມແລ້ວທຸກຄົນ. ເຂົ້າກໍໝົດຕິບໜຶ່ງ. ຜັກຊີ ຜັກຊີ ຜັກຊີຄຸຍກັນ ອາຫານບ້ານເຮົາ ຄືບໍ່ເບົາ ເຮົາອີ່ມເລີຍ ກວາດໄປສວນເອົາປະຕູ. ມີແຕ່ແນວປອດສານພິດເດ້ເນາະ ມື້ນີ້ເນາະ ໝູເຮົາກິນໝູລະ. ມື້ອື່ນເລີຍຊິຊື້ມາກິນຢູ່ເຮືອນເອງ. ອັນນີ້ກໍບໍ່ແມ່ນເຮັດເອງ. ແຊບຄັກ. ບາຍບາຍທຸກຄົນ ຢ່າລືມນະທຸກຄົນ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ກັນເດີ ກົດຕິດຕາມນີ້ແຫຼະພ້ອມເດີທຸກຄົນ ບາຍບາຍ.